ອົາ ທ່ານຜູ້ຊົມ ໄດ້ມາຮອດມາເຖິງແລ້ວເດີ ກາຍເມືອງມະຫາໄຊມາເນາະ ຊື່ຍັງເຂົ້າມາຮອດປ່າໜາມເນາະ. ຄືໄປທາງພຸ້ນລະໄປປ່າໜາມພຸ້ນ ທາງບ້ານລົດມາຢູ່ພຸ້ນ ທາງພໍ່ບ້ານພະເລາະລະຊິໄດ້ອຽວເຂົ້າພີ້ ອຽວເຂົ້າໄປບ້ານຜາແຄນເນາະ ຊື່ບ້ານຜາແຄນ ເມືອງມະຫາໄຊ ແຂວງຄຳມ່ວນນີ້ລະ ວ່າຊິໄປເກັບພາບບັນຍາກາດເນາະ ການຈັກສານເພິ່ນ ໄດ້ຍິນຂ່າວວ່າເພິ່ນສານພິສັງ ສີໄມ້ລາຍມືຂອງເພິ່ນ ຕາມພໍ່ບ້ານພະເລາະໄປເບິ່ງເລີຍເດີ. ນີ້ລະປ້າຍເພິ່ນເດີ ບ້ານຜາແຄນ ເມືອງມະຫາໄຊ ບ້ານປອດກະດີເນາະ. ເອົາ ຊິໄປທາງພີ້ລະ ທ່ານຜູ້ຊົມເອີຍ ຕາມພໍ່ບ້ານພະເລາະໄປເບິ່ງເລີຍເນາະ ວ່າບ້ານໃຫຍ່ບ້ານນ້ອຍສ່ຳໃດເນາະ. ໂອ້ ສະບາຍດີ ເອົານ້ຳບໍ່? ອັນນັ້ນເນາະ ທາງປະຊາຊົນເພິ່ນມາແຕ່ເອົານ້ຳເນາະ. ຄືຊິແມ່ນເພິ່ນບໍ່ມີນ້ຳໃຊ້ບໍ່ເນາະ ຢູ່ທາງແຖວໆທາງພີ້ລະ ຢ້ານມັນບໍ່ມີນ້ຳເນາະ ຢ້ານເປັນແຫ້ງແລ້ງ. ອັນນີ້ທາງເຂົ້າບ້ານເພິ່ນເດີ ບ້ານຜາແຄນ ບ້ານຜາແຄນ. ເສັ້ນທາງເພິ່ນກໍຄືແນວນີ້ລະ ມັນເປັນທາງແດງ ທາງແດງກໍເປັນບວກເປັນໜອງ ນີ້ລະ ເຂົ້າບ້ານຜາແຄນ ເຂົ້າບ້ານຜາແຄນ. ໄດ້ມາຮອດຂົວແລ້ວເດີ ຂົວຂ້າມໄປບ້ານຜາແຄນເນາະ. ຄືປະເທດເພື່ອນບ້ານຮ້ອງກັບສະພານ ມັນເປັນສະພານໄມ້ເດີ. ຊິແມ່ນແຮງງານຂອງພໍ່ແມ່ປະຊາຊົນເພິ່ນເນາະ ມີຄວາມສາມັກຄີກັນ ແລະ ເຮັດສະພານໄມ້ນີ້ຂຶ້ນ. ກາຍຂົວນີ້ເຂົ້າໄປກໍອາດຈະຮອດເນາະ. ເອົາ ເຂົ້າໄປເບິ່ງພ້ອມກັນ. ສະບາຍດີແມ່. ສະບາຍດີ ສະບາຍດີ. ເຮັດໄປຫຍັງ ນອນເອົາລູກເອົາຫຼານ? ນອນເອົາລູກເອົາຫຼານ ເມື່ອຍ. ເຮັດຜ້າກະຕາດນີ້ແຫຼະ. ໂຈະລະ. ເອົາ ກໍເຊົາເມື່ອຍແລ້ວເນາະ. ສານລະແມ່ ລູກຊິຖ່າຍທຳມັນເອົານີ້ ຊິໃຫ້ນີ້ດອກ ເງິນຊື້ໝາກຊື້ພູມາ. ເຫັນນາງປອງ ຮູ້ຈັກບໍ່ນາງປອງ? ນາງປອງເປັນຄູ. ຂໍໂທດນະ ອັນແມ່ ໄມ້ລະໄປເອົາຢູ່ທີ່ໃດ? ຢູ່ພູພຸ້ນບໍ່? ພູລະແບກຫຼາຍ. ໄປແບກເອົາ? ເອີ ແບກ. ໂທ້ ນັ້ນລະວ່ານອນເຮັດຫຍັງເມື່ອຍ. ອັນແບກເອົາລົດໄຖໄປແກ່ເອົາບໍ່? ໂອ້ ແກ່ແລ້ວເພິ່ນ ແບກມາແຕ່ລົງພູມາຮອດທາງ ແລ້ວກໍໃຫ້ລູກໃຫ້ຫຼານເອົາລົດໄຖໄປໃສ່ເອົາ. ໂອ້ ລູກເອີຍ. ແມ່ສານລາຍສອງບໍ່ ຫຼືລາຍພຽງ? ລາຍສອງແຫຼະ. ລາຍຂັດມັນບໍ່ເຂົ້າເນາະ. ມັນກະບໍ່ແຈບຄືແນວນັ້ນແຫຼະ. ໂດຍ ມັນສານລາຍຂັດໄດ້. ບໍ່ໄດ້ແນວນັ້ນໄດ້. ໂດຍ ໂດຍ. ບ້ານເພິ່ນເລີຍມັກລ້ຽງສັດສາວາສິ່ງເນາະ ແບ້ຫຼາຍເນາະ. ຜູ້ກຳລັງມາແຕ່ຕັດໄມ້ພຸ້ນ. ໂອ້ ແບກບໍ່ໄດ້ນ້ອຍໆເນາະ ບາດນີ້ເນາະ. ປ້າ ບໍ່ຄືເອົາຫຼາຍແທ້ແມ່. ມັນບໍ່ໜັກບໍ່ ແບກມາຫຼາຍແທ້ນະ? ປ້າເຕີ ແບກຈົນບໍ່ແມ່ນທຳມະດາ. ອັນນີ້ພໍ່ໃຫຍ່ເຂົາກໍແບກ. ໂອ້ ສະບາຍດີ ສະບາຍດີ ຍັງແຂງແຮງເນາະເຈົ້າເນາະ ພໍ່ເນາະ. ສະບາຍດີ. ປາດເຕີ ເຕັມແຮງເລີຍ ຜູ້ຈົນຖ້ວມຫົວ. ແຕ່ເພິ່ນລະເພິ່ນແຂງແຮງເນາະ. ສະອອນເພິ່ນເດ້. ມາແຕ່ພຸ້ນ. ເທີ ບ້ານເພິ່ນ ອັນນີ້ຊື່ບ້ານຜາແຄນ ບ້ານຜາແຄນໄດ້ຫວາ? ຢ່າຖາມແຂກ ແຂກມາຖ່າຍທຳເອົານີ້ ບໍ່ຢາກເຂົ້າກ້ອງບໍ່ແນ່. ບ້ານເຂົາ ບ້ານຜາແຄນ ບ້ານຜາແຄນ ບ້ານຜາແຄນນີ້ເປັນບ້ານໜຶ່ງເນາະ ທີ່ວ່າເປັນບ້ານຈັກສານ ເພິ່ນສານກະແຕະ ກະແຕະອັນນີ້ລະ ສານນີ້ລະ ເອົາໄປແອ້ມຜາ ໄປແອ້ມເຮັດເຮືອນ ປຸກບ້ານປຸກເຮືອນຢູ່ລະ ບໍ່ມີເງິນຊື້ໄມ້ລະເນາະ ແລ້ວກໍເອົາກະແຕະອັນນີ້ໄປ ມາແອ້ມແບບນີ້. ລົມບໍ່ໄດ້ເຂົ້າເດ້ທ່ານຜູ້ຊົມເອີຍ ເຮັດຕູບເຮັດຜາມ. ເພິ່ນກໍເອົາກະແຕະອັນນີ້ລະມາແອ້ມເດ້ ການໃຊ້ຫັ້ນນະ ໃຊ້ມີຜົນປະໂຫຍດ. ໂຕ ມາ ເອົາມາເຮັດຫຍັງໃບນະ? ແມງອັນນັ້ນຫຼາຍ. ຮະ? ໄຮ່ ໂອ້ຍ ຈັກມັນມີ ໃບນາດນີ້ເນາະ. ໃບນາດ. ໂອ້ ລູກສາວ ລູກສາວເຈົ້າບໍ່ອັນນະ? ອັນນັ້ນບໍ່ ສ້າງຄອບຄົວລະ. ສ້າງແລ້ວນະ. ໂອ້ ກໍດຽວວ່າຍັງເປັນຜູ້ສາວຢູ່ ຊັ້ນດອກ ຊິຕິດຕໍ່ຜູ້ບ່າວໃຫ້. ຕິດຕໍ່ແມ່ເຖົ້າກໍໄດ້ນະ. ເຖົ້າບໍ່ມີຜົວ. ບໍ່ ເຈົ້າລະບໍ່ມີຜົວ? ຜົວຕາຍ. ຜົວເພິ່ນໄປປະເຈົ້າລະ. ຄັນຜົວບໍ່ໄປກໍບໍ່ເປັນແບບນີ້ດອກ. ຢູ່ອັນຜູ້ດຽວໄດ້ຈັກປີລະແມ່? ໂອ້ 8 ປີກໍໄດ້. ໄດ້ 8 ປີລະ. ໂອ້ ວ່າໄດ້ຢູ່ກັບລູກກັບເຕົ້າຜູ້ນີ້ແຫຼະເນາະ. ຢູ່ກັບລູກເຕົ້ານີ້ແຫຼະ. ຜູ້ນັ້ນລະລູກສາວຫຼ້າບໍ່ຜູ້ນັ້ນ? ຫຼ້າກົກຢູ່ຫັ້ນໝົດແຫຼະ. ຫຼ້າກົກນະ ລູກຜູ້ດຽວ. ວ່າ ລູກສາວແມ່ກໍງາມເນາະ. ງາມ ງາມຄືແມ່ແຫຼະ ແມ່ກໍງາມ ລູກກໍງາມເນາະ. ແມ່ກໍງາມຢູ່ບໍ່? ພໍເບິ່ງຢູ່ໃດ໋. ເຂົ້າວັດວາໄດ້ຢູ່ເນາະ. ເຂົ້າໄດ້ແຫຼະ ເຂົ້າໄດ້ແລ້ວ ເວົ້າສ່ຳນີ້ບັດ. ໜ່ວຍຈັກສານເຮົາ. ນະ ນຳບ້ານເພິ່ນນີ້ ເພິ່ນກໍມີການດຸໝັ່ນຂະຫຍັນພຽນເນາະ. ອັນໜຶ່ງກໍແມ່ນເຂົາຮ້ອງວ່າເປັນພູມປັນຍາຂອງເພິ່ນເນາະ. ເພິ່ນໄປຕັດໄມ້ມາເຮັດເອງທຳເອງ ແລ້ວເພິ່ນກໍຂາຍເປັນສິນຄ້າ. ເພິ່ນໄປເອົາໄມ້ ໄມ້ເພິ່ນໝົດລະ. ໄມ້ເພິ່ນໝົດລະ ເພິ່ນໄປຫອບເອົາອີກ. ອັນນີ້ເຂົາຮ້ອງຖັງຊັງມັນ. ຖັງຊັງມັນໄປແລ້ວລະ ເອົາຖັງຕັ້ງບາດນີ້ເນາະ. ອັນນັ້ນໄດ໋. ແມ່ນໄດ້ຊານລະຊານໄດ໋. ບໍ່ ຊານບໍ່ຖືກສູດມັນກໍບໍ່ໄດ້ໄດ໋. ອັນນັ້ນອັນ ນີ້ລະ ເຂົ້າໄປເລາະເບິ່ງໃນບ້ານເນາະ. ບ້ານນີ້ມັນຊິກວ້າງຊິຍາວປານໃດ. ບ້ານພາເລາະລະຊິພາທ່ານຜູ້ຊົມໄປເບິ່ງເນາະ. ເຮັດຄູ່ບ້ານເນາະ ເຮັດຄູ່ເຮືອນເນາະແມ່ເນາະ. ສະບາຍດີ ສະບາຍດີ. ສະບາຍດີ. ໄດ້ເອົາອັນນີ້ເນາະ ໄດ້ເອົາຄ້ອນຕີຈັດເຂົ້າເນາະແມ່ເນາະ. ລາຍສອງບໍ່ນະ? ລາຍສອງ. ແມ່ສານມື້ໜຶ່ງລະໄດ້ຈັກແຜ່ນ? ໄດ້ສອງສາມແຜ່ນ. ຕໍ່ມື້ເນາະ. ທັງທັບທັງສານ. ທັງທັບທັງສານໄດ້ແຜ່ນດຽວ ທັງເບກ. ໄກແທ້ບໍ່ບ່ອນໄມ້ຢູ່ນະ? ໄກລະພຸ້ນ ພຸ້ນ. ຈັກຫຼັກ ຮອດບໍ່? 2 ຫຼັກ 3 ຫຼັກ. 2 ຫຼັກ 3 ຫຼັກພຸ້ນແຫຼະເນາະ. ໂອ້ ເອົ້າ ຜູ້ບໍ່ໄດ້ລົດກະ ບໍ່ໄດ້ລົດໄຖກະແບກແລ້ວເນາະແມ່ເນາະ. ແບກແລ້ວແມ່ຫາຫັ້ນເດ. ແບກເອົາ ແບກແລ້ວ ພໍໄດ້ຊື້ໝາກຊື້ພູເນາະແມ່ເນາະ. ບໍ່ໄດ້ມີໃຜຂັບລົດໃຫ້. ມີຄົນນັ້ນ ມີຄົນມາສັ່ງແລ້ວລະ ສານເນາະ ເຮັດ ສານ. ສານແລ້ວລະ ອັນເພິ່ນມາເອົາໄດ້ແຜ່ນເທົ່າໃດແມ່? ອີງຕາມແຜ່ນ 50 ແຜ່ນ. ຄັນແມ່ນອັນໂຕໃຫຍ່ ມັນອີງຕາມໂຕໃຫຍ່ໂຕນ້ອຍເນາະ. ໃຫຍ່ນ້ອຍຄືດຽວ ອີງຕາມ. ອັນນີ້ລະແມ່ນີ້ ເບິ່ງແມ່ສານນີ້ລະ ໂຕນີ້ລະຄືຊິແມ່ນຍາວໃຫຍ່ເດ້ນີ້ນະ ໂຕນີ້ນະ. ແມັດ 2 ແມັດປາຍ ລູກຍາວ ລຸງລະຫັ້ນລະແມັດປາຍ ແມັດ 70. ແລ້ວລຽບຮ້ອຍແລ້ວເນາະພໍ່ເນາະ. ມື້ນີ້ລະໄດ້ຈັກແຜ່ນລະ? ສອງແຜ່ນ. ໄດ້ສອງແຜ່ນ. ອັນນັ້ນແມ່ບໍ່ ອັນນ່າ ອາຈານລະເປັນໄທທັບ. ແມ່ນແຫຼະ. ໂອ້ ມັນກໍໄວແນ່ແຫຼະ ດຽວທັງທັບທັງສານເນາະ. ຂ້ອຍສານກໍຂ້ອຍ. ອັນນີ້ນະ ໄທເຮືອນເຈົ້າບໍ່ສານນະ? ຂ້ອຍມີສານ. ບໍ່ ເຈົ້າບໍ່ສານ? ນ້ອງຊາຍແຫຼະ. ເພາະວ່າມື້ໜຶ່ງລະໄດ້ຈັກແຜ່ນແມ່? ສານມັນຢູ່ສອງ. ບໍ່ ໂອ້. ມັນອັນນີ້ລະເດີທ່ານຜູ້ຊົມເດີ ບັນດາ FC ເນາະ ພາຍໃນ ຫຼື ຕ່າງປະເທດ ຢູ່ຊົນນະບົດ ຢູ່ຊຸມຊົນບ້ານຜາແຄນ. ອັນນີ້ນະ ເພິ່ນເຮັດສວນຜັກ ສວນຜັກສວນຄົວ ເພິ່ນກໍໄດ້ປູກຜັກບົ້ວເນາະ ໄດ້ເຮັດກະແຕະແອ້ມແບບນີ້ ແລ້ວລະ ແບ້ນີ້ກໍໄຫ້ແລ້ວ ແບ້ເນາະ ແບ້ຢາກເຂົ້າມາກິນນີ້ລະ ກິນບໍ່ໄດ້ແລ້ວ ຮົ້ວນີ້ມັນ ຮົ້ວເຂົາຮ້ອງວ່າຮົ້ວຕາມມະກອກ. ແຕ່ຄາວສະໄໝພໍ່ບ້ານພາເລາະຍັງນ້ອຍກໍໄດ້ເຮັດແບບນີ້ແຫຼະ ເຮັດສານຕາມະກອກຕົວນີ້ແລ້ວກໍເຮັດອ້ອມນີ້ແລ້ວ ແລ້ວກໍຂຸດໜານຜັກ ຝຸ່ນກໍຝຸ່ນຂີ້ງົວຂີ້ຄວາຍໃນຕະລຸ່ມຕະລ່າງນີ້ແຫຼະ ເອົາມາໃສ່ມາຫວ່ານໃສ່ ບໍ່ໄດ້ໃສ່ປຸຍເຄມີ. ແຕ່ຄາວສະໄໝແຕ່ກີ້ ແຕ່ພໍ່ບ້ານພາເລາະຍັງນ້ອຍພຸ້ນລະ. ແຕ່ດຽວນີ້ມັນກະ ເພິ່ນກະຢູ່ທາງຊົນນະບົດຫ່າງໄກຊອກຫຼີກນີ້ກະ ເພິ່ນກະຊິຢາບໍ່ໄດ້ໃຊ້ລະເຄມີເນາະ ເພາະວ່າມັນບໍ່ອຶດ ບໍ່ອຶດຝຸ່ນຄອກ ຝຸ່ນຂີ້ໝູ ຂີ້ງົວ ຂີ້ຄວາຍ ຂີ້ແບ້ ເອົາມາໃຊ້ເຄື່ອງປູກຂອງຝັງງາມໝົດ ທ່ານຜູ້ຊົມເອີຍ. ອັນນີ້ເປັນວິຖີຊີວິດຂອງຊົນນະບົດ ຊາວບ້ານຜາແຄນ ບ້ານຜາແຄນ.